ນຳຫັ້ນແຫຼະ ແມ່ລັດ ໂດຍ ຜູ້ຢູ່ຮົງກົງ ພີ່ນ້ອງເນາະ. ໂດຍ. ເພິ່ນຝາກມາອີກໃຫ້ນ້ອງນ້ອຍລ້ານໜຶ່ງ ພີ່ນ້ອງເນາະ. ຝາກມາອີກລ້ານໜຶ່ງ. ແມ່ເພິ່ນກະຢາກຊ່ອຍຫຼາຍທາງ ພີ່ນ້ອງເນາະ. ເພິ່ນກະຊ່ອຍຜູ້ເລັກລະນ້ອຍ ຊ່ອຍທາງເອົາໄວ້ຕຽງນຳແດ່ ພີ່ນ້ອງເນາະ. ທາງລາວໃຕ້ເຮົາແດ່ ພີ່ນ້ອງເອີຍ. ເພິ່ນກະບໍ່ໄດ້ລ່ຳໄດ້ລວຍ ແຕ່ວ່າເພິ່ນຢາກຊ່ອຍ ພີ່ນ້ອງເນາະ. ເພິ່ນກະໃຈບຸນວ່າຊັ້ນຊະ ພີ່ນ້ອງເນາະ. ກະເພິ່ນຝາກມາລ້ານໜຶ່ງ ພີ່ນ້ອງເນາະ ໃຫ້ນ້ອງນ້ອຍນີ້ ຈິ້ມແຂ້ວ. ເອົາ ຊະມີແຕ່ວ່ານັ້ນກະມອບໃຫ້ທາງນ້ອງເພິ່ນກ່ອນ 1 ລ້ານກີບ ພີ່ນ້ອງເນາະ. ດຳນີ້ ບໍ່ມີ ຫວາ? ບໍ່ໄດ້ດຳ ອັນກິນນີ້ແຫຼະ ໄມ້ກິນນີ້ແຫຼະ. ມອບໃຫ້ອີກ 1 ລ້ານກີບ ພີ່ນ້ອງເນາະ ເປັນເງິນສົມທົບຄ່າໄປກວດ ພີ່ນ້ອງເນາະ. ລອງນັບເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ 10. ແຕ່ວ່າໃຫ້ເຈົ້າຂອບບຸນຂອບຄຸນທາງແມ່ລັດເດີ ຢູ່ຮົງກົງຄືເກົ່າ. ໂດຍ. ເພິ່ນກະຢາກຊ່ອຍເຈົ້າຫັ້ນແຫຼະ. ເອົາ ຂໍຂອບບຸນຂອບຄຸນແມ່ລັດຈາກຮົງກົງ. ຂໍໃຫ້ແມ່ຢູ່ດີມີແຮງ, ຄວາມເຈັບບໍ່ໃຫ້ໄດ້, ຄວາມໄຂ້ບໍ່ໃຫ້ມີ, ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ, ສົມຄວາມມຸ່ງໝັ້ນປາດຖະໜາ. ຢ່າເຈັບຢ່າຈົນ, ລ່ຳໆລວຍໆເດີແມ່ເດີ. ສາທຸ. ສາທຸ. ທາງນ້ອງບັດໄຊກໍ ເອົາ ມາ ພີ່ນ້ອງມາ ບາດນີ້ເນາະ ຄ່ອຍຄ່ຳລົງແລງ ພີ່ນ້ອງເອີຍເນາະ. ບັນຍາກາດຊິເຢັນມາແດ່ບາດນີ້ ຊ່ວງແລງໆກໍໄດ້ເນາະ. ເອົາ ທັກທາຍສະບາຍດີເດີພີ່ນ້ອງເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະເນາະ. ສະບາຍດີເດີ. ໂດຍ ພົບພໍ້ກັນກັບນ້ອງພັດໄຊອີກ ຢູ່ທີ່ເຮືອນຂອງນ້ອງນ້ອຍບາດນີ້ພີ່ນ້ອງເນາະ. ຈະໄປຫາສາຍຟ້າພໍ່ຊ່າງມາມື້ນີ້ ໄປຫຼາຍບ່ອນແດ່ພີ່ນ້ອງເອີຍ ສອງສາມບ່ອນ. ຮ້ອນຫົວຢາກແຕກພີ່ນ້ອງເອີຍນະ. ໂດຍ. ເຮັດຫຍັງບາດນີ້? ບໍ່ມີ ຢາກກິນເຂົ້າ. ຫິວເຂົ້າ. ໂດຍ. ໂຕກໍຫິວເຂົ້າເຊີຍເນາະ ໂຕກໍເນາະ. ຫິວແລ້ວ. ຫິວເຂົ້າແລ້ວ. ໃຊ່ວ່າກິນແລ້ວຕອນທ່ຽງ? ກິນຂຽດຕົວດຽວ. ກິນຂຽດຕົວໜຶ່ງ ຫິວອີກ. ໂດຍ. ກິນບັດນີ້ໄດ້ແລ້ວ ແລງເລີຍບໍ່ນີ້? ຄືວ່າຕອນແລງກິນອີກ. ຈັກ ຍັງບໍ່ຮູ້ຈັກ. ຢາກໄປກິນຕິ? ໂດຍ. ຄືວ່າເຫັນໃຜວ່າ ບ່າວບີ້ ບ່າວບີ້ບໍ່ ຊື້ອັນໜອງໂມມາໃຫ້? ໂດຍ. ໂຕກິນບໍ່? ບໍ່ ບໍ່ໄດ້ກິນ. ຢ້ານວ່າໂຕກິນ ຢ່າກິນເດີ ໝາກໂມຫັ້ນເດີ. ເພິ່ນບອກວ່າໄຂ່ຄະລຳ ກິນ ໝີ່ໄດ້ກິນໄດ້ບໍ່ ໝີ່? ໝີ່ກໍບໍ່ຮູ້ຄືກັນ ຕົວນີ້ໝີ່ ມັນໜັກໃສ່ນ້ຳມັນ. ເຄື່ອງອັນໝາກໂມນີ້ກໍກິນບໍ່ໄດ້ ເພາະໝາກໂມມັນຊິເປັນອັນນັ້ນ ເຄື່ອງຫວານ ນ້ຳອ້ອຍ. ເຄື່ອງຫວານກໍກິນບໍ່ໄດ້ບໍ່? ນ້ຳນິ້ມມັນກິນບໍ່ໄດ້. ກິນບໍ່ໄດ້ ກໍເຮົາກໍໄປ ກິນ ໄອ້ນ້ອງກິນ. ນ້ອງນ້ອຍເລີຍກິນບໍ່ໄດ້ນະ ໃຫ້ພໍ່ແມ່ກິນ ໃຫ້ພໍ່ແມ່ກິນໄດ້. ກໍແມ່ນຢູ່ ໄດ້ກິນທາງໃນແທ້ດີ ຂໍໃຫ້ອົດສາກ່ອນ. ເຄື່ອງຫວານເຮົາໄດ້ກໍພໍຈັກຈານ. ເດ້ ພໍ່ກໍຮູ້ຢູ່ ກໍຖາມລາວ ຄະລຳຫຍັງນີ້. ເຂົາບອກໃຫ້ຄະລຳເອງເດ້ ເຂົາບອກ. ມີຫຼາຍຄົນບໍ່ຈັກ. ຈັກຫໍ່ນະ? ສອງ. ມີຫວຽດບໍ່? ໂດຍ. ໃຜຊື້ມາໃຫ້? ຊື້ແຕ່ດົນໆ. ໄຂ່ມີທັງໂຕເບິດແລ້ວ ໄຂ່ນະ? ຍັງ ບ່າວດີເອົາໃຫ້ມື້ນັ້ນ. ບ່າວດີເອົາໃຫ້. ໂດຍ. ແຕ່ໜຶ່ງ. ໂດຍ. ຄິດແລ້ວວ່າ ກິນເປື່ອຍໆບໍ່? ອູ້ ຮ້ອນເລີຍ. ກິນ ກິນນະ. ຈິງຕ້ອງໃສ່ ແມ່ນລະ. ແຊບບໍ່? ແຊບຢູ່. ແຊບສຸດ. ແຊບສຸດ. ລົງໄປ ໄປກິນບ່ອນຕຽງພຸ້ນແຫຼະ ບ່ອນມັນ ຮ້ອນໆ ຢູ່ເຮີ້ຍເນາະ. ຫາ ລຸກຂຶ້ນບາດດຽວນັ່ງ ລຸກຂຶ້ນບາດດຽວຍາມຮ້ອນນີ້ວິນເນາະ. ໂດຍ. ມິງໂລດພີ່ນ້ອງ. ອໍ ແຊບ ໂຕກໍໄດ້. ແລ້ວພໍ່ບໍ່ກິນບໍ່ນະ? ຈັກ ເອົາຖ້ວຍກັນຊະ. ນີ້ຊິຜັກບົ້ງຕິ. ໃຫ້ກິນເຂົ້າປຽກ ເຂົ້າມາກິນ ດຽວຊິກິນອັນນັ້ນ ເຂົ້າກັບເພິ່ນ ເຂົ້າເພິ່ນເບິດ ຍັງຢູ່ຫັ້ນ. ວ້າວ ເບິດເສີຍບໍ່ນີ້? ຈັກ ຖ້າເບິ່ງ. ອໍ ສອງຫໍ່. ຫິວເຂົ້າ ກິນບໍ່? ກິນ ກິນ ກິນໂລດພຸ້ນນະ ເຫັນໂຕກິນອີ່ມ ກໍມີຄວາມສຸກແລ້ວ ເຫັນນ້ອງນຸ່ງອີ່ມກະ ມັນຄືກະເດີງວະ. ແມ່ໄປໃສກັບແມ່ນະ? ແມ່ເມືອບ້ານນີ້. ແມ່ເມືອບ້ານ. ໂດຍ. ມື້ແລງໂຕກໍເມືອບໍ່? ເມືອແຫຼະ. ນອນບ້ານທຸກມື້ຕິ? ຕອນເຊົ້າແລ້ວອອກມາເນາະ. ໂດຍ. ຄັບ ຢ້ານໂຕບໍ່ອີ່ມ. ຫຶ? ຢ້ານໂຕບໍ່ອີ່ມ. ອີ່ມ ອີ່ມກໍຕົ້ມມາມ່າຍັງຫຼາຍ. ຍັງຫຼາຍບໍ່? ໃຜຊື້ໃຫ້? ຊື້ເປັນແກັດໄວ້ບໍ່? ເພິ່ນໃຫ້ເປັນແກັດ. ເພິ່ນໃຫ້ເປັນແກັດ. ຫຼາຍຄົນຢູ່ ແຕ່ບໍ່ຮູ້ວ່າ ເອົາໃຫ້ນ້ອງໆເພິ່ນກິນກ່ອນ ເນາະ ເບິ່ງວ່າຊິເບິດຫຼືບໍ່ເບິດ. ເປັນຕົວບັກໃຫຍ່ ດຽວຈັກໜ້ອຍຈັ່ງອັນນັ້ນ ນ້ອງເພິ່ນກິນກ່ອນພີ່ນ້ອງເອີຍ ດຽວຈັ່ງລົມກັນ ເປັນຈັ່ງໃດ ຢ້ານນ້ອງເພິ່ນອາຍກ້ອງ. ໂດຍ ບໍ່ກ້າກິນຄຳໃຫຍ່. ອາຍຢູ່. ກະບໍ່ກ້າກິນຄຳໃຫຍ່ເດ້ນີ້ເນາະ. ຄຳໜຶ່ງ ຄຳໜຶ່ງ ເພື່ອພີ່ເພື່ອນ້ອງໂລດນີ້. ຮ້ອນ. ເອົາໄວ້ ຄັນໂຕກິນໄດ້ຄຳດຽວເບິດຖ້ວຍຫະ. ບໍ່ເບິດ. ຄຳລະລ້ານນະແມ່. ບໍ່ເບິດ. ຮະ? ບໍ່ເບິດ. ບໍ່ເບິດ. ເອົາເຮັດໄດ້ກໍໄດ້ ເອົາຄຳລະລ້ານ. ເຮັດໄດ້ບໍ່? ຫ້າຄຳໄປເບິດບໍ່? ຫ້າຄຳ. ບໍ່ເບິດນະ ຄຳມັນບໍ່ຮ້ອນໄດ້ຢູ່ຫ້າຄຳ. ແມ່ນບໍ່? ເອົາແມ່ ໂຕກະເປົາໃຫ້ມັນເຢັນ. ບໍ່ໄດ້. ຄຳລະລ້ານໄປ. ເອົາແມ່ ພໍ່ບໍ່ກິນບໍ່? ກິນບໍ່? ເອົາແມ່ ມາກິນນຳລູກຊາຍໂຕນີ້. ເຮົາວ່າກິນແລ້ວ ເອົາມາໂລດ ມາ ມາ. ເອົາ ບໍ່ກິນບໍ່? ກິນກັນມາພີ້ກ່ອນດູ ມາຢູ່ໃກ້ລູກສາວແດ່ ມາ. ຊິຫາສູບຢາ. ສູບຢາເພິ່ນ ເອົາ ສູບຢາກ່ອນກໍໄດ້ ສູບໂລດ ສູບໄດ້ມາພີ້ແດ່ເດີ. ສູບຢາກ່ອນຊະ ຈັກໜ້ອຍລາວບໍ່ມີແຮງເດ້ເນາະ. ເປັນຄົນເຄີຍສູບ ເປັນ ໃຫ້ເຄື່ອງດອງ. ເປັນນັ້ນແຫຼະ ເຄື່ອງດອງ ເປັນລູກໄມ້ສົ້ມ ລູກໄມ້ຫຍັງແຫຼະ ເປັນມະມ່ວງສົ້ມນັ້ນແຫຼະ ແລ້ວເຂົາບໍ່ຢາກໃຫ້ກິນ. ປາຮ້ານະ ປາແດກປາຮ້າ ປາແດກ. ເຄື່ອງດອງ ເຊົ້າແລ້ວເຂົາ ເຄື່ອງດອງສັນດານ. ຮະ? ເອົາຫຍັງເອົາ. ຫາເຮັດກິນຊະ. ເອົາ ບໍ່ເບິດຊ້ຳເນາະ. ໂດຍ. ຕາໃຫຍ່ກວ່າທ້ອງ. ພໍ່ເດ້ບໍ່ກິນບໍ່? ກິນໄດ້. ຢາກກິນຫຍັງນະ ກິນລູກ ມ່ວງ ມ່ວງ. ໂດຍ ແຮມໄປພີ້ດູນີ້ ໃກ້ລູກສາວດູແປັບໜຶ່ງນີ້ ມາ ນັ່ງໃກ້ໆນີ້. ຢູ່ກັບລູກສາວສອງຄົນມື້ນີ້ເນາະ. ມີນັ່ງທີ່ໃດກໍໄດ້ຈ້າ ພີ້ກໍໄດ້. ໂອເຄ. ບໍ່ໄດ້ໄປນອນແລ້ວບໍ່ທີ່ໃໝ່ນະ? ບໍ່ໄດ້ໄປແລ້ວ. ສາມມື້. ຕົກແຕ່ມື້ຝົນຕົກ. ໄປເອົາແລ້ວບໍ່ນະ? ເອົາເຄື່ອງອັນນີ້ຢູ່ຖຽງ. ຍັງແຕ່ຕັ້ງ ຍັງແຕ່ຕັ້ງ ປະຕັ້ງໄວ້ ດຽວເທື່ອຊິໄປເອົາ. ໄປມັນກໍໄດ້. ໂດຍ ມື້ນີ້ມື້ອື່ນແຫຼະ ບາງເທື່ອຊິໄປເອົາ. ໄປຂຶ້ນລົດເຂົາ. ໂດຍ. ຕົກ. ອີ່ຕົນຢູ່ບໍ່ ລູກເປັນແບບນີ້? ຕົນແຫຼະ ນັ້ນແຫຼະ ກິນໄປຍັງໃຫ້ມັນຊາ ເຂົາບໍ່ໃຫ້ກິນເຄື່ອງດອງ ລູກໄມ້ຊົມ ເປັນຊົມເປັນອັນນັ້ນແຫຼະ ເຂົາບໍ່ໃຫ້ກິນ. ເຂົາບໍ່ໃຫ້ກິນເຄື່ອງພວກເຄື່ອງດອງເຄື່ອງຫຍັງ. ເປັນຊົມ ລູກໄມ້ຊົມໄປຊັ້ນ. ແນວທອດແນວດອງເຂົາບໍ່ໃຫ້ກິນ. ເພິ່ນກິນແລ້ວບໍ່ໄດ້ ເຂົາກິນພັງເບິ່ງ ເຂົາວ່າກິນຫຍັງກໍມາພັງເບິ່ງ ຕົ້ນໝາກໂຕ ເຂົາບອກ. ໂດຍ ເອົາ ຊະເນາະ ເບິ່ງໄປ ພັງໄປແລ້ວ. ເພິ່ນວ່າກິນແລ້ວ ເຂົາຊິໄປຫາໄມ້ເຄື່ອງຕັດໃຫ້ອີກ. ເຊົາແລ້ວ ພັງເບິ່ງ. ເອົາ ຟັງເບິ່ງເນາະ ຈັກຊິແນວໃດພີ່ນ້ອງເນາະ. ບ່າວລີເພິ່ນກໍຂຶ້ນເຊໂປນແລ້ວພີ່ນ້ອງເອີຍ. ເຈົ້າ. ເພາະວ່າທີແລກອ້າຍເພິ່ນວ່າຊິເຂົ້າມາພີ້ແຫຼະ ແຕ່ເພິ່ນຂຶ້ນໄປແລ້ວ. ຢ້ານລົດຄາ. ແມ່ນ ບໍ່ໄດ້ເຂົ້າມາຊ້ຳ. ໂອເຄ ແຕ່ນ້ອຍເຂົາຊິໜຶ້ງເຂົ້າບໍ່? ໂດຍ. ແລ້ວແຕ່ໃຫ້ນ້ອງເພິ່ນໄປໜຶ້ງເຂົ້າໜຶ້ງນ້ຳກ່ອນກໍໄດ້. ແລ້ວຈັກໜ້ອຍເພິ່ນໜຶ້ງເຂົ້າແລ້ວ ຈັ່ງມີແນວຊິໃຫ້ຢູ່ພີ່ນ້ອງເນາະ. ໄປ. ໂດຍ. ໄປ ໄປ ໜຶ້ງຊະ. ໄດ້ຫວດຫຽດໄປຫາມາ ເອົາຄິວ. ບັນຍາກາດຊ່ວງແລງໆ ພີ່ນ້ອງເນາະ ຄ່ອຍຄ່ຳລົງແລງແລ້ວ. ຊາ ງຽບເຫງົາເນາະ ຄັນບໍ່ມີຄົນເຂົ້າມາກັນເນາະ. ຄັນ ໂດຍ ສົມມຸດວ່າບໍ່ເຂົ້າມາ ຍັງຊິງຽບກວ່ານີ້ແລ້ວບໍ່? ໂດຍ. ເຫັນບໍ່ຄືຕອນແລກໆ ເນາະ ຕອນແລກໆ ກໍຄຶກຄື້ນຂະໜາດ. ໂດຍ. ຄ່ຳມືດເນາະ ຊ່ວງກິນໝູກະທະແຮງ. ແຕ່ວ່ານ້ອງບ່າວໄຊຍັງບໍ່ເຄີຍກິນໝູກະທະຢູ່ນານ້ອຍຈັກເທື່ອພີ່ນ້ອງເນາະ. ໂດຍ. ເພິ່ນກິນຈັກເທື່ອແລ້ວກໍຢູ່ນີ້? ສອງ ສອງເທື່ອແລ້ວເນາະ. ໂດຍ. ແຕ່ແລກໆພຸ້ນເນາະ. ໂດຍ. ກິນເທື່ອໃດກະບໍ່ໄດ້ກິນນຳເພິ່ນຈັກເທື່ອ ພີ່ນ້ອງ ຍັງບໍ່ມີໂອກາດ. ຕອນນັ້ນກະເມືອໄວ ມື້ນັ້ນກະເພິ່ນກິນເທື່ອລ່າສຸດ. ເຮົາກໍຢາກຢູ່ໄດ໋. ຢາກກິນອີກລະ? ຢາກກິນ ແຕ່ວ່າເຮົາຢາກກິນແລ້ວນະ ເສສວນ. ແຕກເສສວນ. ໂດຍ. ກິນໄດ້ບໍ່? ມັນບໍ່ຜິດບໍ່? ເສສວນຊິນະ ມັນເຜັດ ມັນອັນນັ້ນໄດ໋ ເສສວນນີ້ກໍໄດ້. ໂດຍ. ເອົາ ເຊົາກ່ອນ ສຳລັບເພິ່ນເຊົາເປັນຫຍັງອັນນັ້ນນີ້ ເກນໄດ້ກິນເບິດຢູ່ດອກ ວ່າແຕ່ມີເງິນ ຢ້ານແຕ່ເຊົາແລ້ວບໍ່ມີເງິນກິນ. ແມ່ນຢູ່ເນາະ. ໃຫ້ມັນເຊົາ ຫາຍເຊົາພະຍາດໂລຄາກ່ອນ. ບໍ່ສາຍດອກກິນນີ້ ກິນຍາມໃດກໍໄດ້. ໂດຍ. ຕ້ອງເອົາສຸຂະພາບເຮົາກ່ອນ. ກໍຄືໜຶ້ງຫຼາຍເບິດບໍ່ແຕ່ລະມື້ນີ້? ບໍ່ເບິດເທົ່າພໍ່. ບໍ່ເບິດ ຄືພາກັນມາຫຼາຍແທ້ຊະ. ພໍ່ມັນ ບໍ່ມາເທື່ອລະໜ້ອຍ ເທົ່ານັ້ນກ້າວກິນເບິດ. ເສຍດາຍເຂົ້າແລ້ວ ແຮງວ່າເຂົ້າກໍແຮງຊື້ເອົາແຫຼະ. ຍັງຫຼາຍເຕີບຢູ່ບໍ່? ຍັງຫຼາຍຢູ່. ຕົກເຮືອນ ວັນນີ້ເຈົ້າວ່າເຊົາເນາະ ນ້ອງເຮັດກິ້ງຕົກລົງມາແຕ່ເຮືອນ ຖຽງນາ ຕຸ້ມໆໆໆ ບໍ່ໄດ້ຂຶ້ນເລີຍນະ. ເຊົາ ໄປກວດເພິ່ນວ່າເຊົາແລ້ວວ່າ ມັນແຕກແລ້ວວ່າ ເຊົາເລີຍ ບໍ່ໄດ້ຍາກຜ່າຈັກໜ້ອຍ. ຕາຍເລີຍ. ອ້າວ ບໍ່ຕາຍລະວ່າ. ໂອ້ຍ ໂອ້ຍ ໃຈລອຍຫາພໍ່ໃດເດ້ເນາະ. ບໍ່ໄດ້ລອຍເດ້. ຮະ? ບໍ່ໄດ້ລອຍເດ້. ໃຈບໍ່ໄດ້ລອຍ. ບໍ່. ໃຈສັ່ນມາພໍ້ແຟນເກົ່າ. ບໍ່ແມ່ນແລ້ວ. ຄືວ່າລືມເຂົາແລ້ວໃດ ອີໜູ. ໄປ ໄປ ເປັນໄດ ໝາກຕອກໝາກແຕງເຈົ້າໃຫຍ່ຢູ່ບໍ່? ໝາກແຕງ ເບິດແລ້ວບໍ່? ໃຫຍ່ແລ້ວ ແຕ່ກໍເຫັນແຕ່ປິດກິນແລ້ວ. ກໍປິດກິນແຫຼະ. ໂດຍ. ໄປ ໄປ ພີ່ນ້ອງເອີຍ ເບິ່ງໝາກແຕງ ຄືຢາກໝາກແຕງເວີຍ ຢາກກັດແນວຫວານໆ. ທັນຢູ່ບໍ່ເນາະ? ເບິ່ງສວນເບິ່ງຫຍັງນ້ອງນ້ອຍກ່ອນ ພີ່ນ້ອງເນາະ. ຫຼືບັກພິກນີ້ບໍ່? ອໍ ງາມແທ້ອັນນີ້ເນາະ. ຕາສະອອນອີ່ຫຼີນີ້. ໂອ້ ເບິ່ງບັກພິກພີ່ນ້ອງເອີຍ. ມີຕົ້ນສີດາພ້ອມ ຜັກບົວລະພາ. ອໍ ງາມຄັກອີ່ຫຼີ. ໂອ້ ຈົນເນົ່າຖິ້ມບໍ່ນະ? ໂດຍ ໄກ່ຕອດເດ້. ມາເບິ່ງກິນບັກເຜັດຄາກົກນີ້. ເຄີຍບໍ່ ເຄີຍກິນເຜັດຄາກົກນີ້? ເບິ່ງເດີ ເອົ້າ ຄາກົກວ່າ ຄາກົກ ຄາກົກ ຄາກົກ. ເອົາເລີຍ. ກິນແມ່ເດ້ ກິນໝົດໄດ. ບໍ່ເຜັດ. ບໍ່ໄດ້ເຜັດ. ເຜັດຢູ່. ເຜັດຢູ່ບໍ່? ສະອອນມັນໃຫຍ່ແຮງອີ່ຫຼີ ຄັກອີ່ຫຼີເນາະ. ປໍ ງາມອີ່ຫຼີເຜັດນີ້. ໂດຍ. ກິນກັບເຝີ ຄືວ່າກິນກັບຫຍັງເນາະ ລາບຊີ້ນ ພີ່ນ້ອງເອີຍ. ແມ່ນ ຄັກ ພໍດີ ພໍດີກິນ. ກິນໄດ້ແມ່ ອອກລະ. ຮະ? ອອກລະ. ດຽວຊິເອົາມາກິນກັບເຝີ. ພຸ້ນ. ໂອ້ ມັນກໍຫ່ຽວເບິດແຫຼະ. ບໍ່ຫ່ຽວແລ້ວເນາະ ມັນກິນກັບຫຍັງ ກິນລາບມັນກໍບໍ່ເປັນແລ້ວ. ກິນກໍເປັນເດ້ ດຽວນີ້ ກິນໄດ້ບໍ່? ກິນໄດ້. ກິນໄດ້ບໍ່ ກິນຄາກົກ? ໂອ້ ມັນແຮງໃຫຍ່. ກິນດູ ກິນຄາກົກ. ຄືບໍ່ເກັບໄປກິນກັບມັນໝີ່ໂຕສາກິນ? ບໍ່ ບໍ່ ອີ່ຫຍັງ ຜັກອັນນີ້ກໍງາມໆ. ຫຶ? ຜັກອັນນີ້ກໍງາມໆ. ຜັກໃສ? ດູໜ້າດາດ. ຜັກຫຍັງ? ຜັກເສີມ ຜັກອັນນີ້. ຜັກອັນນີ້ກໍວ່າຊິແກງໝໍ່ໝີ່ໜໍ່ໄມ້ບັດ. ໂອ້ ຜັກບົ້ງກໍເນາະ. ໂດຍ. ມັນຂຶ້ນໃໝ່ເລີຍບໍ່? ເຮົາເກັບ ເຮົາຍັງເກັບມັນໃຫ້ຂຶ້ນບໍ່? ແມ່ນແຫຼະ ມັນປົ່ງໃໝ່. ມັນປົ່ງໃໝ່ເນາະ. ໂດຍ. ເອົາ ສະບາຍດີເດີ. ໂດຍ. ໂອ້ ເບິ່ງໝາກແຕງນີ້ນະ ກິນບໍ່ໝາກແຕງເຈົ້າ? ນີ້ ອັນຕຸ້ຍບຸຈຸຍຈີພີ້. ໃສ? ຈັກໃສ ໝາກໃຫຍ່ມັນພີ້. ປິດມາ ປິດມາ ປິດມາ. ຈັກໃສກໍມັນມີໝາກໃຫຍ່. ເດ້ ເດ້ ໝາກໃຫຍ່. ຫາເອົາກິນໝາກແຕງນ້ອຍໆກ່ອນພີ່ນ້ອງເນາະ. ໂອ້ ປໍຫຼາຍໝາກຢູ່ເດ້ນີ້ນະ. ຈັກໄປໄປກິນ. ອັນນີ້ກໍໃຫຍ່ຢູ່ນີ້. ຂອນມັນເດ້. ນີ້ໝາກລຸ່ມກໍໃຫຍ່ຢູ່ຫະ. ໃຫຍ່. ນີ້ໆ ໝາກລຸ່ມ. ມາ. ນີ້ໆ ຫຼັງ ແມງເຈາະ. ນີ້ ແມງເຈາະ ພີ່ນ້ອງເນາະ. ຫຼາຍ ມື້ນັ້ນຫຼາຍທີ່ເຮົາອອກມາຈະໄປ. ພວກເດັກນ້ອຍກັບນ້ອຍກໍຈະມາຫຼິ້ນ. ທາງນີ້ເດ້ ສະເປັນລະບໍ່ ທາງນີ້ກະ ຈະເປັນກິນ. ທາງນີ້ເດ້ ເປັນຢູ່ໃດ໋. ແມງເຈາະຊ້ຳຕົວນີ້. ເດ້ ເດ້ ເປັນຢູ່. ຢ່າຊີ້ ມັນແມງຢູ່ອອກແຕງ ມັນຄືເປັນຂົນໆ. ຢ່າຊີ້ ມັນຊິໜາວ. ແມ່ນບໍ່? ຊີ້ບໍ່ໄດ້ອີກ. ບໍ່ເດ້. ມັນຊິໜາວ. ຮັກກໍຮູ້ໄດ໋ນີ້. ໃຫ້ຊີ້ບໍ່ໄດ້ເດ້. ວ່າແທ້ບໍ່? ສອງໜ່ວຍເດ້. ເຂົາບໍ່ໄດ້ໃຫ້ຊີ້ບໍ່? ບໍ່. ເອົາ ຮັກກໍຮູ້ໄດ໋ນີ້. ຕົວະໄປຈັກ. ສອງໜ່ວຍເດ້ເນາະ. ກິນມາເດ້ນີ້ ຄືກຳລັງເລີ່ມແຖວນີ້ກໍ ໂອ້ ຫຼາຍໜ່ວຍເຕີບ. ມີໜາມເວີຍ. ຫຼາຍໜ່ວຍເຕີບ. ເຈາະເລີຍ ເຈາະເລີຍ. ຖືກເຈາະ. ໂອ້ ຫຼາຍໜ່ວຍເຕີບເນາະ. ດຶງອອກຄັກເລີຍ. ຫຼາຍໜ່ວຍເຕີບ ໃກ້ຈະໄດ້ກິນແລ້ວ. ໄປ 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 ກິນກ່ອນຂ້ອຍ ເອົາສຸມນ້ຳລ້າງໃຫ້ແດ່. ເດ້ ນ້ຳມີຢູ່. ອໍ ວາງນີ້ກັນນະ. ນ້ຳ ນີ້ ນີ້ ນີ້. ະລຸກຄະໂຫຼຢູ່ ພຸ້ນ ພຸ້ນ ທາງໃນພຸ້ນ ງາມມາກນະກະ ພີ່ທາງນີ້ ງາມມາກຢູ່ນີ້ ໜ້າເຮັດລາບຊີ້ນມາກິນຢູ່ນ້ອງນ້ອຍກະ ໂດຍເນາະ ເຮົາກໍວ່າຢູ່ ຊຸບໆ ບໍ່ນ້ອງນ້ອຍ ຊຸບແມ່ນ ພໍເຮົາຊຸບ ຊຸບປະໄວ້ບໍ່? ເຮົາລ້າງຜັກກິນ ນີ້ລ້າງຕໍ່ກໍໄດ້ ບໍ່ນະ ຂ້ອຍຊິຊຸບ ຈະຊຸບເລີຍ ໃຊ່ ອ່ະ ລ້າງກ່ອນນະ ໃສ່ຜິດກັນໄດ້ນີ້ ບໍ່ໃຫ້ເມືອນຳໄດ້ນີ້ ຍັງເມືອເດີເຈົ້າເດີ ບໍ່ໃຊ່ເຂົ້າຄັກຂະໜາດເນາະ ຮະ ເຂົ້າ ເອີ ໄປຫາມາໃສ່ອັນນີ້ ຈັກເຂົ້າຫາບໍ່ແລ້ວ ໂອ້ ທໍ່ລະເນາະ ເຮົາກໍສັງເກດ ທໍ່ແຕ່ງ ເອີ ເອົາ ທໍ່ແຕ່ງ ສູບກໍຊິຫຼຸດນ້ຳຕິ ເບິ່ງໆ ແຕ່ ຫວານ ຫວານບໍ່? ອ່ະ ເງິນ ກິນລະ ບໍ່ຢາກ ຫາໜ້ອຍກິນ ໄປ ຫາບ່ອນລົງກັນໄປເບິ່ງ ຫາບ່ອນນັ່ງກ່ອນ ເອົາ ຖືໄວ້ ຖືໄວ້ ມາພີ້ມາ ແຕກໂທລະສັບຂ້ອຍ ຫຶ? ເຂົ້າກ້ອງເຄີຍເຮືອນ ເຮືອນບໍ່? ແຈ້ງບໍ່? ໂອເຄ ແລ້ວ ຕະກູ ຕະກູ ດູກ່ອນ ອ່ະ ມາ ພີ່ນ້ອງເອີຍ ຄ່ຳນີ້ຍັງແບບບໍ່ລົງປານໃດເນາະ ຍັງຮ້ອນຢູ່ ໂດຍ 4 ໂມງແລ້ວຍັງແດດ ນີ້ແຫຼະ 5 ໂມງປາຍແລ້ວ 5 ໂມງເຄິ່ງແລ້ວ ຕອນນີ້ກໍ 4 ໂມງຢູ່ ໄວອີ່ຫຼີຊະ ຄືວ່າແດດ ຊິ 6 ໂມງແລ້ວ ແຕ່ວ່າມັນຍາມຮ້ອນກໍເວົ້າຫັ້ນແຫຼະ ໂດຍ ເຮົາບັກແຕງນີ້ປັກເດີ ເເຂັ່ຍນ້ຳອອກເດ້ ນີ້ມັນມີເດ້ ເຂັ່ຍອອກ ອີ່ມແລ້ວບໍ່ ກິນເຂົ້າ? ອີ່ມແລ້ວ ເປັນຈັ່ງໃດ ອາກົງອາການ? ໄຄແດ່ແລ້ວ ໄຄຂຶ້ນຫຼາຍບໍ່? ໂດຍ ບໍ່ໄດ້ເຈັບ ແຕ່ວ່າຖ້າເຮົາກິນເຂົ້າບໍ່ຕົງເວລານີ້ກໍເຈັບຢູ່ ເຈັບ ນະ ອັນກິນເຂົ້າບໍ່ຕົງເວລາແລ້ວເຈັບຂຶ້ນມາອີກ ໂດຍ ຢາໂຕແລ້ວໂຕນະ ເຈັບເປັນ ມັນແບບໃສ່ໂຄບໍ່ ອີຫຍັງ ປະມານນີ້ນະ ແບບໃສ່ ເຮົາບໍ່ຢາກກິນເຂົ້າ ແລ້ວມັນໃສ່ໂຄບໍ່ ເຂົາເຈົ້າເອີ້ນ ມັນຮ້ອງບໍ່? ແມ່ນ ຮູ້ຢູ່ກໍຢ່າແລ້ວເນາະ ຮູ້ ມັນກິນເຂົ້າບໍ່ຕົງເວລາ ມັນຊິເຈັບ ໂຕກໍຍັງກິນບໍ່ຕົງເວລາ ພະຍາຍາມໃຫ້ມັນຕົງເວລາ ແລະ ກິນເຂົ້າກິນຢາໃຫ້ຕົງເວລາ ມັນຈຶ່ງເຊົາໄວ ໂດຍ ຈັກແນວໃດພີ່ນ້ອງເນາະ ຈັກຊິວ່າແນວໃດກ່ອນພີ່ນ້ອງເອີຍ ນ້ອງບັດໄຊກໍເວົ້າ ຈັກແນວຊິເວົ້າ ເພາະວ່າມີທາງ FC ມີທາງຜູ້ໃຫຍ່ເພິ່ນວ່າຢາກໃຫ້ໄປກວດຢູ່ໂຮງໝໍລາວຫວຽດກ່ອນ ເພິ່ນວ່າ ພີ່ນ້ອງເອີຍເນາະ ຢາກໃຫ້ພານ້ອງນ້ອຍໄປກວດຢູ່ໂຮງໝໍລາວຫວຽດ ເພິ່ນວ່າ ເພາະວ່າອາການນ້ອງນ້ອຍບໍ່ໄດ້ເປັນໜັກ ບໍ່ໄດ້ເປັນແຮງ ເພິ່ນວ່າ ໂດຍ ເພາະວ່ານ້ອງເພິ່ນກໍບໍ່ໄດ້ເຈັບບໍ່ໄດ້ຫຍັງແຮງຫັ້ນນະເນາະ ໂດຍ ແມ່ນ ສົມມຸດວ່າໄປກວດໂຮງໝໍລາວຫວຽດກໍໄປບໍ່? ໄປ ແຕ່ວ່ານ້ອງບັດໄຊຫາຍະ ຄິດວ່າແບບວ່າແບບມັນຍັງບໍ່ສຸດຫັ້ນນະ ພີ່ນ້ອງ ແບບວ່າຢ້ານມັນເສຍເງິນຫຼາຍເທື່ອຫັ້ນນະ ພີ່ນ້ອງເອີຍ ກໍເລີຍວ່າໃນໃຈນ້ອງບັດໄຊຫາຢາກໄປອັນຝັ່ງໄທເທື່ອດຽວແຫຼະ ມັນແລ້ວໂລດ ພີ່ນ້ອງເອີຍ. ສົມມຸດວ່າໄປໂຮງໝໍລາວຫວຽດກໍບໍ່ຮູ້ວ່າຊິເບິດເທົ່າໃດ ແຕ່ວ່າບໍ່ຕ່ຳໄດ້ຫຼັກລ້ານນະ ໂດຍ ເງິນກີບເຮົານີ້ກໍບໍ່ຕ່ຳໄດ້ຫຼັກລ້ານ. ແຕ່ວ່າຄັນເຮົາໄປ ເຮົາມີແຕ່ເຮົາໄປກວດ ເຮົາຢາກຮູ້ຜົນຕວດຊື່ໆວ່າ ນ້ອງເພິ່ນນີ້ຊິເປັນໂລກຫຍັງເນາະ ເຮົາກໍບໍ່ເອົາຢົງເອົາຢາເນາະ ໂດຍ ແຕ່ເຮົາໄປກວດຊື່ໆ ພີ່ນ້ອງເອີຍ. ສົມມຸດວ່າເພິ່ນກະທ້ວງວ່າເປັນກ້ອນເບົ້າອີ່ຫຼີ ເຮົາກໍຈັ່ງໄດ້ມາປຶກສາກັນອີກເທື່ອໜຶ່ງຫັ້ນແຫຼະ ພີ່ນ້ອງເອີຍ ໂດຍ ເພາະວ່າໄປກວດຈົມູກນີ້ ຖາມວ່າມັນຍາກບໍ່ ກະຍາກຢູ່ຫັ້ນແຫຼະ ພີ່ນ້ອງ. ຄະແນນວ່າເຮົາໄປກໍໄດ້ ເພາະວ່າທາງອີ່ຫຼີເພິ່ນກໍຂຶ້ນເຊໂປນແລ້ວເນາະ ໂດຍ ອັນນັ້ນກະຢ້ານມັນລົບກວນເພິ່ນແດ່ຫັ້ນນະ ພີ່ນ້ອງເອີຍ. ໂດຍ ແຕ່ວ່າອ້າຍເພິ່ນກໍວ່າ ຄະແນນມີງົບຫາເພິ່ນພາໄປໄດ້ ພີ່ນ້ອງເອີຍ. ເລື່ອງພາໄປຮະ ແຕ່ວ່າຊິວ່າແນວໃດນະພີ່ນ້ອງເນາະ ເພາະວ່າທາງອ້າຍເພິ່ນກໍຍາກແມ່ເດ້. ໂດຍ. ແມ່ເພິ່ນກໍປ່ວຍຫັ້ນແຫຼະພີ່ນ້ອງເອີຍ ເພາະວ່າອ້າຍເພິ່ນວ່າເພິ່ນຊິມາປະມານວັນພະຫັດວັນສຸກນີ້ແຫຼະ ເພິ່ນຊິກັບມາແຕ່ເຊໂປນແຫຼະ ເພິ່ນຊິພາແມ່ໄປຫາໝໍຢູ່ມຸກອີກພີ່ນ້ອງເອີຍ ຢູ່ຝັ່ງໄທອີກ. ໂດຍ. ແລ້ວທາງອ້າຍເພິ່ນກໍຍາກແມ່ ແລ້ວຊິມານ້ອງນ້ອຍນຳ ກະເກງໃຈເພິ່ນຢູ່ຫັ້ນແຫຼະພີ່ນ້ອງເອີຍເນາະ. ເຖິງເພິ່ນວ່າເພິ່ນຊິພາໄປກໍແມ່ນ ແຕ່ວ່າຕົກເກງໃຈເພິ່ນຢູ່ນະ. ເກງ. ສົມມຸດວ່າໄປເອງນີ້ ຖາມວ່າໄດ້ບໍ່? ຄືນ້ອງບັດໄຊນີ້ກໍຍັງບໍ່ເຄີຍໄປພີ່ນ້ອງ ແບບວ່າພາໄປກວດໄປຫຍັງ ພາຄົນໄປກວດນີ້ ກັບອີກຢ່າງກໍບໍ່ມີລົດ ຄັນວ່ານັ່ງລົດທົວໄປກໍໄປຖືກຢູ່ ໄປຫາໄປໄດ້ ແຕ່ວ່າເຮົາບໍ່ມີປະສົບການປານໃດຫັ້ນນະພີ່ນ້ອງ ເຮົາກໍບໍ່ຢາກພາໄປປານໃດ ບາງເທື່ອເປັນຫັ້ນເປັນນີ້ມາ ມັນກໍຕ້ອງເຮົາຫັ້ນນະພີ່ນ້ອງ ຮັບຜິດຊອບທຸກສິ່ງທຸກຢ່າງ. ໂດຍ. ສົມມຸດວ່ານ້ອງນ້ອຍຫາຍໂຕຢູ່ໃນເມືອງໄທ ເປັນນ້ອງນ້ອຍອັນຖືກລັກພາຕົວແບບນີ້ ແບບເຮົາໄປເຂົ້າຫ້ອງນ້ຳ ກໍຫ້ອງນ້ຳມັນໃຫຍ່ບໍ່? ຮະ ບໍ່ ມັນກະຄືບ້ານເຮົານີ້ແຫຼະ ແຕ່ວ່າມັນ ແມ່ນບໍ່? ຄັນຄົນບໍ່ຮູ້ ຄົນບໍ່ມີປະສົບການໄປ ມັນກະຊິນັ້ນຢູ່ ຍາກຢູ່. ຈັກຊິແນວໃດພີ່ນ້ອງເອີຍເນາະ FC ວ່າແນວໃດ? ຖ້າສົມມຸດວ່າພານ້ອງນ້ອຍໄປກວດຢູ່ອັນໂຮງໝໍລາວຫວຽດນີ້ ເຫັນດີນຳຢູ່ບໍ່ພີ່ນ້ອງເນາະ? ພາໄປກວດໂຮງໝໍລາວຫວຽດກ່ອນ. ຫຼາຍຄົນເພິ່ນກໍວ່າຮູ້ຢູ່ແລ້ວວ່າເປັນອັນໂລກນີ້ ຄືບໍ່ອັນເກັບເງິນໄວ້ຜ່າຕັດໂລດ ເພິ່ນວ່າ. ໂດຍ. ກະແມ່ນພີ່ນ້ອງ ຮູ້ຢູ່ ແຕ່ວ່າມັນຍັງບໍ່ໝັ້ນໃຈເນາະ. ໂດຍ. ນ້ອງເພິ່ນກໍຢາກກວດອີກເທື່ອໜຶ່ງຫັ້ນນະພີ່ນ້ອງເອີຍ ເພື່ອຄວາມໝັ້ນໃຈ ເພື່ອຄວາມຊົວ. ແມ່ນຢູ່ວ່າເຮົາໄປກວດແຕ່ລະເທື່ອມັນນີ້ມັນກໍເສຍເງິນ ເພິ່ນວ່າຄືບໍ່ເກັບເງິນໂຕຊິໄປກວດໄປຜ່າຕັດບາດດຽວໂລດ ຈັ່ງໃດກໍຮູ້ຢູ່ແລ້ວວ່າມັນເປັນໂລກນີ້ຫັ້ນນະພີ່ນ້ອງເອີຍ. ໂດຍ. ຈັກຊິວ່າແນວໃດພີ່ນ້ອງເອີຍ. ເອົາ ແນວໃດກໍແນວດອກ ມື້ນີ້ກໍມີຂ່າວດີມາແຈ້ງເດີ. ໂດຍ. ມີທາງແມ່ເພິ່ນຝາກມາ ຝາກເງິນມາໃຫ້ເຈົ້າ ໄວ້ໄປຫາໝົດຫາໝໍນີ້ແຫຼະເດີ ສົມທົບກັນວ່າຊັ້ນຊະ. ໂດຍ. ເປັນທາງແມ່ຜູ້ທີ່ເຄີຍໃຫ້ເງິນເຈົ້າ 500,000 ໃຫ້ ແລ້ວກໍໃຫ້ພໍ່ໃຫ້ແມ່ເຈົ້ານຳຫັ້ນແຫຼະ ແມ່ລັດ. ໂດຍ. ຜູ້ຢູ່ຮົງກົງພີ່ນ້ອງເນາະ. ໂດຍ. ເພິ່ນຝາກມາອີກໃຫ້ນ້ອງນ້ອຍລ້ານໜຶ່ງພີ່ນ້ອງເນາະ. ຝາກມາອີກລ້ານໜຶ່ງ. ແມ່ເພິ່ນກະຢາກຊ່ອຍຫຼາຍທາງພີ່ນ້ອງເນາະ ເພິ່ນກະຊ່ອຍຜູ້ເລັກລະນ້ອຍ ຊ່ອຍທາງເອົາໄວ້ຕຽງນຳແດ່ພີ່ນ້ອງເນາະ ທາງລາວໃຕ້ເຮົາແດ່ພີ່ນ້ອງເອີຍ. ເພິ່ນກະບໍ່ໄດ້ລ່ຳໄດ້ລວຍ ແຕ່ວ່າເພິ່ນຢາກຊ່ອຍພີ່ນ້ອງເນາະ ເພິ່ນກະໃຈບຸນວ່າຊັ້ນຊະພີ່ນ້ອງເນາະ. ກະເພິ່ນຝາກມາລ້ານໜຶ່ງພີ່ນ້ອງເນາະ ໃຫ້ນ້ອງນ້ອຍນີ້. ໂດຍ. ກະເງິນກິນເງິນໃຊ້ໂຕຍັງຢູ່ບໍ່? ຍັງຢູ່ ພໍໄດ້ຊື້ ແຕ່ບໍ່ຫຼາຍ. 50 ນີ້ພໍໄດ້ຊື້ຢູ່. ພໍມີຢູ່. ໂດຍ. ເອົາອີກບໍ່? ເອົາໄວ້ໃຊ້ບໍ່? ບໍ່ ບໍ່ເອົາລະ. ບໍ່ເອົາບໍ່? ໂດຍ ເກັບໄວ້ ເອົາໄວ້ປົວດີກວ່າ. ໂດຍ. ບໍ່ ເພາະວ່າແມ່ລາວວ່າ ຄັນວ່ານ້ອງນັ້ນແຫຼະ ເພິ່ນຊິແບ່ງໃຫ້. ຮະ? ໂອເຄພີ່ນ້ອງ ກີ້ນີ້ໂທລະສັບຮ້ອງ. ຮ້ອນ. ເອີ ຮ້ອນ ມັນຕັດໄປພີ່ນ້ອງເອີຍເນາະ ຂໍໂທດຂໍອະໄພນຳຫຼາຍໆ. ໂດຍ. ນີ້ແຫຼະ ຖ່າຍຄລິບຍາມຮ້ອນລຳບາກແຮງພີ່ນ້ອງເອີຍເນາະ ນ້ອງບັດໄຊ ເພາະວ່າໂທລະສັບມັນບໍ່ດີແດ່ພີ່ນ້ອງເອີຍ ຖ່າຍໄດ້ 10 ປາຍນາທີແລ້ວກໍຕັດ ນຳມາຕໍ່. ເວົ້າຮອດໃສກີ້ນີ້ເນາະ ເອົາຕໍ່ເລື່ອງເງິນນີ້ແຫຼະທ່ານເນາະ. ທາງແມ່ເພິ່ນວ່າ ຄັນແນວວ່ານ້ອງນ້ອຍອັນນັ້ນກະແບ່ງໄວ້ໃຊ້ຈັກ 300,000 ເພິ່ນວ່າ ຄັນແນວວ່າຊິເອົາ. ບໍ່ ເກັບເງິນ ເກັບໄວ້ເນາະ. ໂດຍ. ແຕ່ວ່າພໍມີໃຊ້ຢູ່. ໂດຍ. ຍັງຕິດປາກ ເອີ ຈິ້ມແຂ້ວບໍ່? ຈິ້ມແຂ້ວ. ເອີ ຈິ້ມແຂ້ວ. ເອົາ ຊະ ມີແຕ່ວ່ານັ້ນກະມອບໃຫ້ທາງນ້ອງເພິ່ນກ່ອນ 1 ລ້ານກີບເນາະ. ດຳນີ້ ບໍ່ມີ ບໍ່ ບໍ່ໄດ້ດຳ ອັນກີ້ນີ້ແຫຼະ ໄມ້ກີ້ນີ້ແຫຼະ. ມອບໃຫ້ 1 ລ້ານກີບພີ່ນ້ອງເນາະ ເປັນເງິນສົມທົບຄ່າໄປຕວດພີ່ນ້ອງເນາະ ລອງນັບເບິ່ງ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ 10. ໂອ້ ບໍ່ໄດ້ເຊິ່ງກັນເນາະ. ຫື? ໃຫ້ອ້າຍເບິ່ງໄວ້ຫັ້ນ. ແລ້ວແມ່ນມັນເປັນໃບອອກໃໝ່ເດ້. ເອີ ໃບແສນອອກໃໝ່ກັບໃບແສນເກົ່າມັນກະຊິນັ້ນກັນຢູ່. ບໍ່ຄືກັນນະ. ໂດຍ ເອົາ ມີແຕ່ວ່າໃຫ້ເຈົ້າຂອບບຸນຂອບຄຸນທາງແມ່ລັດເດີ ຢູ່ຮົງກົງຄືເກົ່າ. ໂດຍ. ເພິ່ນກະຢາກຊົດຢາກຊ່ອຍເຈົ້າຫັ້ນແຫຼະ. ເອົາ. ຂໍຂອບບຸນຂອບຄຸນແມ່ລັດຈາກຮົງກົງ. ຂໍໃຫ້ແມ່ຢູ່ດີມີແຮງ, ຄວາມເຈັບບໍ່ໃຫ້ໄດ້, ຄວາມໄຂ້ບໍ່ໃຫ້ມີ, ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ. ຢ່າເຈັບຢ່າຈົນ ລ່ຳໆລວຍໆເດີແມ່ເດີ ສາທຸ. ສາທຸ. ທາງນ້ອງບັດໄຊກໍຕ້ອງຂໍຂອບບຸນຂອບຄຸນເດີ ທາງແມ່ລັດ ທີ່ໄວ້ເນື້ອເຊື່ອໃຈໃຫ້ທາງນ້ອງບັດໄຊເປັນສະພານບຸນມາໂດຍຕະຫຼອດ. ຂໍໃຫ້ແມ່ຢູ່ດີມີແຮງ, ຄວາມເຈັບຢ່າໄດ້, ຄວາມໄຂ້ຢ່າມີ, ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ, ຢ່າເຈັບຢ່າຈົນ ລ່ຳໆລວຍໆ, ຂຶ້ນເໜືອລົງໃຕ້ກໍຂໍໃຫ້ຕະຫຼອດປອດໄພ, ເຮັດທຸລະກິດການງານຫຍັງກໍຂໍໃຫ້ຈະເລີນຮຸ່ງເຮືອງເດີແມ່ເດີ. ຂໍໃຫ້ຄອບຄົວມີຄວາມສຸກຄວາມຈະເລີນ ປາສະຈາກໂລກໄພໄຂ້ເຈັບທັງປວງ. ສາທຸ. ສາທຸ. ເອົາ ກໍມີແຕ່ວ່າ ເງິນກີບທີ່ວ່ານ້ອງບັດໄຊມາແຈ້ງນ້ອງນ້ອຍຕອນນັ້ນ 2 ລ້ານເນາະ. ໂດຍ. 2 ລ້ານ ບວກອີກລ້ານໜຶ່ງກໍເປັນ 3 ລ້ານ ພີ່ນ້ອງເອີຍ ແລະເງິນບາດອີກ ເທົ່າໃດ 5,000 ແລ້ວກະບວກຂອງເງິນຊາວເບວມາແຈ້ງອີກ ຫວ່າງເວັນນີ້ເທົ່າໃດກໍ 1,000 ເນາະ. ໂດຍ. 1,000 ເງິນບາດ 6,000 ແລ້ວກະເງິນກີບ 3 ລ້ານ ພີ່ນ້ອງ. ໂດຍ. ພີ່ນ້ອງເນາະ ແຕ່ກະຫາໄປແລກກໍບໍ່ຮູ້ວ່າຊິໄດ້ເທົ່າໃດແຫຼະ ສົມມຸດວ່າໄປຂ້າມໄປ 3 ລ້ານບໍ່ ຕົກຢູ່ປະມານ 4,000 ບໍ່? ຮອດບໍ່? ປະມານ 4,000 4,000 ປາຍນີ້ແຫຼະເນາະ ຄັນຊິໄດ້ເນາະ 3,000 4,000 ປາຍນີ້ແຫຼະ ພີ່ນ້ອງເອີຍ 4,000 4,000 ປາຍນີ້ແຫຼະ ແຕ່ວ່າຊິໄດ້ ເພາະວ່າເພິ່ນຝາກມາເປັນເງິນກີບເດ້ ພີ່ນ້ອງເອີຍ. ໂດຍ. ມີແຕ່ວ່າຄັນເຮົາໄດ້ໄປກວດຢູ່ໄທ ເຮົາກໍຕ້ອງໄດ້ໄປແລກເງິນບາດ ຄັນວ່າໄດ້ກວດຢູ່ລາວກໍມີແຕ່ບໍ່ໄດ້ແລກ ມີແຕ່ເອົາເງິນກີບນຳ ພີ່ນ້ອງເນາະ. ໂດຍ. ເອົາ ມີແຕ່ວ່າຄລິບນີ້ກໍປະມານນີ້ແຫຼະ ພີ່ນ້ອງ ກໍມາແຈ້ງຂ່າວດີນ້ອງນ້ອຍຕໍ່ເນື່ອງ ຂ່າວດີໂຊກສອງຊັ້ນໃນມື້ນີ້ເນາະ. ໂດຍ. ວ່າຊາວເບວກໍ 1,000 ນ້ອງບັດໄຊອີກລ້ານໜຶ່ງ ພີ່ນ້ອງເອີຍ. ໂດຍ. ແລະຄັນວ່າບໍ່ມີເງິນຊື້ຢູ່ຊື້ກິນກໍບອກເດີ ຄັນໄດ້ມາເຂົ້ານ້ຳເບິດກໍໄດ້. ໂດຍ. ຍັງຫຼາຍຢູ່ລະວ່າເຂົ້ານ້ຳກະ? ຍັງຫຼາຍຢູ່ ຍັງເຕັມຖັງໜຶ່ງ. ໂອເຄ ໂອເຄ ເນາະ ເຂົ້ານ້ຳເບິດຈັ່ງອັນນັ້ນກະບອກຫັ້ນນະ. ໂດຍ. ກິນ ໂດຍ ດຽວອ້າຍເກັບໄວ້ໃຫ້ເດີ. ໂດຍ. ອ້າວ ພີ່ນ້ອງເອີຍ ຄັນລວມໆກະຕີເປັນຕົວເລກກົມໆ ໝ່ອງປະມານໝື່ນນີ້ແຫຼະເນາະ ເງິນຕອນນີ້ ພີ່ນ້ອງເອີຍ. ໂດຍ. ລວມໆກັນ ພີ່ນ້ອງເນາະ ເງິນຄ່າຮັກສານ້ອງນ້ອຍນຳນ້ອງບັດໄຊປະມານໝື່ນບາດ ພີ່ນ້ອງເນາະ. ເອົາ ມີແຕ່ວ່າດຽວຈັ່ງວ່າກັນໃໝ່ ພີ່ນ້ອງ ສຳລັບຄລິບນີ້ລ່ຳລາແລ້ວ ຂໍເດີນທາງກັບບ້ານກັບເຮືອນກ່ອນ ພີ່ນ້ອງເອີຍ ຄ່ຳແລ້ວເນາະ. ໂດຍ. ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີ ຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ຫຼາຍໆ ທີ່ເຂົ້າມາໃຫ້ຄຳແນະນຳ ແລະ ຄອມເມັນເນາະ ຊິວ່າແນວໃດພີ່ນ້ອງເນາະ ໃຫ້ຄຳແນະນຳນ້ອງນ້ອຍມາໂດຍຕະຫຼອດແຫຼະ ພີ່ນ້ອງ. ໂດຍ. ກໍເປັນກຳລັງໃຈໃຫ້ນ້ອງບັດໄຊມາໂດຍຕະຫຼອດ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ຂອບບຸນຂອບຄຸນຫຼາຍໆ ກໍບໍ່ມີຫຍັງຕອບແທນແຫຼະ ພີ່ນ້ອງເນາະ ມີແຕ່ຄຳອວຍພອນໃຫ້ ໂດຍ ພໍ່ແມ່ພີ່ນ້ອງ FC ທຸກຄົນ ໃຫ້ມີຄວາມສຸກຄວາມຈະເລີນເດີ. ສາທຸ. ສາທຸ. ໄປລ່ຳລາແລ້ວ ດຽວຈັ່ງວ່າກັນໃໝ່ ພີ່ນ້ອງ ສະບາຍດີ. ສະບາຍດີ. ບາຍບາຍ.